າບທັກທາຍສະບາຍດີ ສະບາຍດີພີ່ໆນ້ອງໆເນາະ. ມື້ນີ້ສາວປອງບ້ານນາຊິພາພີ່ພານ້ອງມາທາງຊົມບັນຍາກາດບຸນຢູ່ທີ່ວັດແສນໄຊ ເມືອງມະຫາໄຊ ແຂວງຄຳມ່ວນຂອງພວກເຮົາ. ທາງດ້ານໃນເພິ່ນກໍຈະມີການປະດັບປະດາຢ່າງສວຍງາມເນາະ. ອັນນີ້ກໍເປັນພິທີ ໃນມື້ນີ້ເພິ່ນກໍຈະໃສ່ບາດ. ທາງເຂົ້າເພິ່ນກໍຈະມີສອງດ້ານເດີພີ່ນ້ອງເດີ. ນີ້ກໍຈະມີຄວາມເປັນມາແຕ່ດັ້ງແຕ່ເດີມ. ພະອົງໝື່ນອົງແສນພີ່ນ້ອງ. ປະຫວັດສາວປອງກໍຈະບໍ່ຮູ້ລາຍລະອຽດປານໃດ ແຕ່ເຄີຍຖ່າຍຄລິບມາຮ່ວມງານເທລາພິເສກ ຫຼືວ່າຫົດສົງ ຫົດສົງເນາະ ຫົດສົງທາງອາຈານວົງ ວອນວິລາດເດ້ນະ ເຊິ່ງເພິ່ນປະຈຳຢູ່ທາງວັດແສນໄຊຂອງພວກເຮົານີ້ເນາະ. ລາຍລະອຽດກໍມີດັ່ງປ້າຍເພິ່ນຂຽນນີ້ແຫຼະເນາະພີ່ນ້ອງ. ເພິ່ນກໍຈະເປີດງານແຕ່ວັນທີ 9 ຫາວັນທີ 10 ຄືວ່ານີ້ ແລ້ວກໍມື້ນີ້ເນາະພີ່ນ້ອງ. ນຳວັດເພິ່ນກໍມີການປະດັບປະດາເອຍອງຢ່າງສວຍງາມ ແລ້ວກໍມີຜູ້ຄົນຫຼາກຫຼາຍເຂົ້າມາຮ່ວມງານເນາະ ມີທັງແຕ່ບ້ານ ມາແຕ່ບ້ານອື່ນກໍມີຫຼາຍເນາະ. ເຊິ່ງທາງຄູບາ ຫຼືວ່າທາງອັນນ່າ ເພິ່ນກໍຈະມາຫຼາຍ ມາຮ່ວມງານໃນມື້ນີ້ເນາະ ແຕ່ປັດຈຸບັນນີ້ເພິ່ນກໍຍັງບໍ່ມາ. ກະກຽມເຄື່ອງໃສ່ບາດຢາດນ້ຳກໍຢູ່ເທິງພຸ້ນລະເນາະ. ມີທາງປະດັບປະດາໜ້າສະຢ່າງສວຍງາມ. ໂຄດຕີນລະ ເປັນແນວໃດ? ແລ້ວກໍນ້ຳດື່ມສອງແພັກ ສາມແພັກ. ມາຫຼາກຫຼາຍ ມາກຳລັງມາ ແຕ່ຍັງບໍ່ໄດ້ແລ້ວພິທີ. ເພິ່ນເປັນເຈົ້າພາບເຈົ້າສັດທາ ແມ່ ແມ່ອອກປາລິພອນ ຫຼືແມ່ອອກສົມສະບາເນາະ ເປັນເຈົ້າພາບເຈົ້າສັດທາໂຮງທານ. ສັດທາ ນະໂສ ອຸປະກຳປະຕິ ໂສ ຍະຕິ ທຳໂມ ຈະ ອັນຍັງ ອິດຖິໂຕ ເປຕານັງ ພຸດທະຈັກກະຕາ ອຸລາລາ ພະລັນຈະ ພິກຂຸນາມະ ອຸປະຕິນນະ ຕຸມເມຫິ ປຸນຍັງ. ແມ່ຄົວພີ່ນ້ອງ. ຕາຜົວເຖົ້າເຂົ້າສູ່ພະນິບພານ ໃນອະນາຄົດທາງການເບື້ອງໜ້າອັນເທີນ. ນິບພານັງ ປະລະມັງ ສຸຂັງ ນິບພານະ. ໃສ່ບາດຢາດນ້ຳແລ້ວກະມາເອົາອັນນີ້ ເອົາສາມັກຄີເນາະ. ຍາຍ? ເຈົ້າ ມາທຳບຸນແລ້ວເນາະ ມາທຳບຸນແລ້ວກໍກິນເຂົ້າກິນນ້ຳ. ຂອບອົກຂອບໃຈຫຼາຍໆເດີ ໃຫ້ລ່ຳໃຫ້ລວຍຕໍ່ໄປເດີ. ເຈົ້າ ສຸກກາຍສຸກໃຈ ໄດ້ກິນແຊບ ເຂົ້າຈີ່ກໍໄດ້ກິນ ນ້ຳຫວານກໍໄດ້ກິນ ເຂົ້າກໍໄດ້ກິນ ຫຍັງກໍໄດ້ກິນໝົດ. ຢູ່ດີມີແຮງ ຢູ່ດີມີແຮງ ທຸກຜູ້ທຸກຄົນເນາະ. ແອບເດ້. ຢ່າຖ່ານຢ່າຕົກ. ເປັນຕາສັ່ງ ຄູບາສຽງເດ້ ມາຮອດນີ້ກະຄລິບເຮົາຈົບພຽງເທົ່ານີ້ເດີພີ່ນ້ອງເດີ ແຕ່ການທຳພິທີຍັງບໍ່ຈົບເນາະພີ່ນ້ອງ. ຂໍຂອບໃຈພີ່ໆນ້ອງໆທີ່ມາຮັບຊົມຄລິບຂອງສາວປອງ ສຸກກາຍສຸກກາຍ ຂໍໃຫ້ໄດ້ບຸນຫຼາຍໆເດີ. ແຮງ ມີແຮງເລີຍ.